ມື້ນີ້ພາເມຍມາກິນໝູກະທະຄັ້ງແລກໃນຮອບ 4-5 ປີທີ່ນາງບໍ່ໄດ້ມາຢູ່ໄທເນາະ. ເພິ່ນວ່າຢາກກິນແນວແຊບໆເນາະ ເຮົາກໍເລີຍພາມາກິນຮ້ານນີ້ພີ່ນ້ອງ ເພາະວ່າຮ້ານນີ້ເຮົາເຄີຍມາກິນກັບເຈົ້ານາຍເນາະ ເຈົ້ານາຍພາມາລ້ຽງວ່າຊັ້ນນະ. ແລ້ວຮ້ານນີ້ເຮົາຢາກບອກວ່າມັນເໝາະກັບນາງແຮງ ເພາະວ່ານາງເປັນຄົນທີ່ກິນນ້ອຍໆນະ. ເພາະວ່າຮ້ານນີ້ເຮົາກິນຕາມຈຳນວນເດ້ພີ່ນ້ອງ ແບບວ່າເຮົາກິນໜ້ອຍເຮົາກໍເສຍໜ້ອຍ ແຕ່ວ່າຜັກນີ້ເຂົາເຈົ້າໃຫ້ຟຣີເນາະ. ຄືແບບວ່າເມຍເຮົາກໍບອກ ມັນກໍແປກໆດີເນາະ ແບບວ່າເຮົາກິນໜ້ອຍເຮົາກໍເສຍໜ້ອຍ ຫຍັງປະມານນີ້. ຊຶ່ງໝູກະທະທົ່ວໄປເນາະ ເວລາເຮົາເຂົ້າໄປກໍ ເຂົາເຈົ້າກໍຊິຄິດເປັນຫົວນະ ຫົວໜຶ່ງກໍ 199 ແຕ່ວ່າຮ້ານນີ້ຄືແບບບໍ່ໄດ້ຄິດແບບນັ້ນພີ່ນ້ອງ ຄິດຕາມຈຳນວນເຮົາກິນແບບຊີ້ນະ. ຊຶ່ງມັນເໝາະກັບນາງແຮງ ເພາະວ່ານາງເປັນຄົນທີ່ກິນໜ້ອຍແບບຊີ້ນະ ກໍເລີຍພານາງມານັ່ງກິນພີ່ນ້ອງ. ກໍອາດຈະກິນບໍ່ຫຼາຍດອກພີ່ນ້ອງ ບໍ່ຮູ້ວ່າຊິເບິດເທົ່າໃດເນາະ ປະມານນີ້ແຫຼະພີ່ນ້ອງ. ໄປ ບາດນີ້ລົງມືກິນໝູກະທະພີ່ນ້ອງ ຂອງແຊບກໍແລ້ວແຕ່ຜູ້ມັກເດີ ຜູ້ໃດບໍ່ມັກມັນກໍບໍ່ແຊບ. ແຕ່ວ່າເຮົາເຊື່ອວ່າໝູກະທະນີ້ ເຮົາວ່າຫຼາຍໆຄົນກໍມັກກິນໄດ໋ ແຕ່ວ່າເຮົາກໍນານໆກິນທີພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມາມື້ນີ້ກໍຊິພານາງໄປກິນໝູກະທະພີ່ນ້ອງ. ນາງບອກວ່າຢາກກິນແນວແຊບໆ ນັ້ນກໍຄືໝູກະທະຂອງໂປດເພິ່ນແຫຼະພີ່ນ້ອງເອີຍ. ແລະກໍເປັນຄັ້ງແລກເນາະ ໃນຮອບ 4-5 ປີທີ່ນາງແບບວ່າບໍ່ໄດ້ມາຢູ່ໄທ ກໍເລີຍວ່າຢາກກິນໝູກະທະ. ແຕ່ວ່າເຮົາເລືອກຮ້ານທີ່ຈະແບບວ່າເໝາະກັບມະນຸດເມຍແຮງ ເພາະວ່ານາງຈະເປັນຄົນທີ່ແບບວ່າກິນໜ້ອຍແຮງພີ່ນ້ອງເນາະ. ເຮົາກໍເລີຍເລືອກຮ້ານທີ່ແບບວ່າມັນເໝາະແບບຊີ້ນະ ເພາະວ່າເຮົາເຄີຍໄປກິນເທື່ອໜຶ່ງ ເຈົ້ານາຍພາໄປລ້ຽງມື້ນະ ຄືເລີກງານແຫຼະ ເຈົ້ານາຍພາໄປລ້ຽງແບບຊີ້ນະ ເພາະວ່າໄປນັ່ງກິນແບບວ່າບໍ່ໄດ້ກິນຫຍັງມາກມາຍແບບຊີ້ນະ. ເຈົ້ານາຍວ່າຮ້ານນະເປັນຫຍັງທີ່ເໝາະແຮງແບບຊີ້ນະ. ເຮົາກໍເລີຍ ມື້ນີ້ກໍເລີຍຊິພານາງໄປກິນຮ້ານນັ້ນແຫຼະພີ່ນ້ອງ ເພາະວ່າຮ້ານນະຄືຢ່າງເຮົາເວົ້າແຫຼະເນາະວ່າ ມັນກິນແບບວ່າຕາມຈຳນວນເຮົາກິນແບບຊີ້ນະ. ເຮົາກໍເພິ່ງຮູ້ໄດ໋ ເຮົາມາຢູ່ໄທຄ່ອນຂ້າງທີ່ຈະຫຼາຍປີເນາະ ເຮົາກໍບໍ່ເຄີຍເຈີແບບວ່າຮ້ານໝູກະທະແບບນັ້ນນະ. ຄືວ່າແຫຼະ ເພາະວ່າການທຳທຸລະກິດ ຫຼືວ່າຫຍັງກໍແລ້ວແຕ່ ເຂົາເຈົ້າກໍຕ້ອງປັບປ່ຽນໄປຕາມແບບວ່າສັງຄົມ ຫຼືວ່າປັບປ່ຽນໄປຕາມແບບວ່າຍຸກ ຕາມແບບວ່າອີ່ຫຍັງມັນຊິຂາຍໄດ້ ອີ່ຫຍັງມັນຊິເໝາະກັບລູກຄ້າແບບຊີ້ນະພີ່ນ້ອງເນາະ. ແຕ່ເຮົາກໍຄືຢ່າງທີ່ເວົ້າແຫຼະ ເຮົາກໍບໍ່ເຄີຍໄປກິນນະ ເຮົາໄປກິນມື້ນັ້ນຄັ້ງແລກກັບເຈົ້ານາຍ ເຮົາວ່າມັນກໍໂອເຄໄດ໋ ເພາະວ່າມັນແບບວ່າໃຫ້ອິດສະຫຼະເຮົາແບບຊີ້ນະ. ບາງຄົນຢາກກິນ ແຕ່ວ່າຢາກກິນໜ້ອຍໆແບບຊີ້ນະ ເຮົາບໍ່ຕ້ອງແບບວ່າເສຍເງິນຫຼາຍ. ປົກກະຕິຮ້ານໝູກະທະທົ່ວໄປເນາະ ເວລາເຮົາເຂົ້າໄປ ເຂົາເຈົ້າກໍຊິຄິດເປັນຫົວ ຫົວໜຶ່ງ 199 ແລ້ວແຕ່ຮ້ານແບບຊີ້ນະ. ແຕ່ວ່າຮ້ານນີ້ຄືແບບເຮົາເຂົ້າໄປແລ້ວແບບເຮົາກິນໜ້ອຍເຮົາກໍເບິດໜ້ອຍແບບຊີ້ນະ ເຮົາກິນຫຼາຍເຮົາກໍເບິດຫຼາຍແບບຊີ້ນະ. ເໝາະສຳລັບຄົນທີ່ກິນໜ້ອຍເດ້ພີ່ນ້ອງເນາະ. ຄືແບບວ່າເຮົາບໍ່ຕ້ອງແບບວ່າຄືຈັ່ງໃດເນາະ ຖ້າເກີດວ່າເຮົາກິນແບບວ່າຮ້ານທີ່ແບບຄິດເປັນຫົວ ຊິເຮົາເຂົ້າໄປກິນແລ້ວມັນໜ້ອຍ ເຮົາກໍຊິບໍ່ຄຸ້ມເຮົາເດ້ພີ່ນ້ອງເນາະ. ໄປ ມື້ນີ້ເຮົາກໍຊິພານາງໄປກິນຮ້ານນັ້ນແຫຼະພີ່ນ້ອງເນາະ. ຕອນນີ້ເຮົາກໍມາຮອດຮ້ານເປັນທີ່ຮຽບຮ້ອຍພີ່ນ້ອງ. ມາ ບາດນີ້ມາເຂົ້າມາຮອດຮ້ານ ເຮົາກໍຊິໄດ້ມາເລືອກເອົານ້ຳຈິ້ມນະ ຢາກກິນນ້ຳຈິ້ມຫຍັງພີ່ນ້ອງ. ບອກໄດ້ເລີຍວ່າໝູກະທະຮ້ານນີ້ພີ່ນ້ອງ ແບບວ່າລູກຄ້າຄ່ອນຂ້າງທີ່ຈະຫຼາຍເດ້. ແບບວ່າມັນຄືຢ່າງເຮົາເວົ້າເນາະ ໃຫ້ອິດສະຫຼະກັບລູກຄ້າຄ່ອນຂ້າງທີ່ຈະແບບໂອເຄໄດ໋ ເຮົາວ່າເນາະ. ເໝາະສຳລັບຄົນທີ່ແບບວ່າຢາກກິນ ແຕ່ວ່າກິນໜ້ອຍໆຊີ້ເນາະ. ບາງຄົນຜູ້ຍິງເນາະ ບາງຄົນກໍບໍ່ຢາກກິນຫຼາຍ ຢ້ານອ້ວນຢ້ານຫຍັງອີ່ຫຍັງປະມານນີ້ ກໍຮ້ານນີ້ເຮົາກໍຢາກແນະນຳວ່າມັນເໝາະກັບແບບວ່າຜູ້ຍິງຫຼາຍຄົນເນາະ. ແຕ່ພວກຜັກ ພວກເຫັດ ພວກຫຍັງຕ່າງໆນີ້ຟຣີເດີພີ່ນ້ອງເນາະ. ບໍ່ຟຣີແຕ່ພວກເນື້ອ ພວກກຸ້ງ ພວກແບບວ່າປາໝຶກນູ້ນນີ້ນັ້ນນະ ເພິ່ນຊິຄິດເປັນແບບວ່າຈຳນວນຊີ້ນະ. ຮູ້ສຶກວ່າປະມານຖ້ວຍໜຶ່ງເນາະ ຖ້ວຍນ້ອຍໆ ປະມານ 20 ບາດ. ເຮົາບໍ່ຮູ້ວ່າຊິອະທິບາຍຈັ່ງໃດເນາະ ບໍ່ຮູ້ວ່າອະທິບາຍຖືກບໍ່ເນາະ. ຫຼັງຈາກທີ່ເຮົາເລືອກແລ້ວ ເຮົາກໍຊິໄດ້ພາກັນເອົານ້ຳຈົງນ້ຳຈິ້ມນີ້ແຫຼະພີ່ນ້ອງ ມາໄວ້ທີ່ໂຕະ ແລ້ວກໍຊິໄປເອົາເນື້ອ ເອົາຫຍັງມາແບບວ່າຍ່າງກິນບາດນີ້ພີ່ນ້ອງ. ນີ້ເຂົາເຈົ້າຊິໃສ່ແບບວ່າເປັນລັອກເປັນລັອກໄວ້ແບບຊີ້ໄດ໋ພີ່ນ້ອງ. ຊຶ່ງແບບມັນເປັນຫຍັງທີ່ແບບມັນເໝືອນຢູ່ໃນຫ້າງເລີຍພີ່ນ້ອງ ນຶກອອກບໍ່? ແຕ່ຈິງແລ້ວມັນຢູ່ຂ້າງຖະໜົນໄດ໋ຮ້ານນີ້. ແຕ່ວ່າມັນແບບເຂົາເຈົ້າເຮັດແບບຄ້າຍໆແບບວ່າຢູ່ໃນຫ້າງເລີຍພີ່ນ້ອງນີ້. ໃສ່ລັອກໃສ່ຫຍັງໄວ້. ໂອ້ ໝູສາມຊັ້ນພວກນີ້ ມີແຕ່ແນວແບບວ່າເປັນຕາກິນໄດ໋ພີ່ນ້ອງ. ເຮົາເຄີຍມາກິນເທື່ອໜຶ່ງແລ້ວກັບເຈົ້ານາຍເນາະ ເຈົ້ານາຍພາມາກິນຊີ້ ເຮົາກໍແປກໆເນາະ. ເມຍເຮົາກໍບອກ ບໍ່ເຄີຍແບບເຈີແບບນີ້ນະ. ສ່ວນຫຼາຍກໍຄືຢ່າງເຮົາເວົ້າແຫຼະ ໄປກິນໝູກະທະກໍເຂົາເຈົ້າກໍຊິຄິດເປັນຫົວ ແຕ່ວ່າຮ້ານນີ້ບໍ່ໄດ້ຄິດເປັນຫົວພີ່ນ້ອງ. ມັນເໝາະແຮງເລີຍກັບຄົນທີ່ແບບວ່າກິນນ້ອຍໆແບບຊີ້ນະ ຢາກກິນໄດ໋ ແຕ່ວ່າຢາກກິນໜ້ອຍໆແບບຊີ້ນະ ກິນຢ່າງລະໜ້ອຍຢ່າງໜ້ອຍແບບຊີ້. ຊຶ່ງຮ້ານນີ້ຕອບໂຈດກັບແບບສາວໆທີ່ແບບວ່າຢາກກິນໝູກະທະ ແຕ່ວ່າບໍ່ຢາກກິນຫຼາຍແບບຊີ້ນະ. ບາງຄົນກໍຢ້ານອ້ວນຢ້ານຫຍັງເນາະ. ແນ່ນອນແຫຼະ ໝູກະທະພີ່ນ້ອງ ກິນບ່ອຍຫຼາຍກໍອ້ວນໄດ໋ ສຳລັບຜູ້ຍິງ. ແຕ່ຜູ້ຊາຍເຮົານີ້ກໍບໍ່ເປັນຫຍັງດອກ ກິນຫຼາຍກິນໜ້ອຍກໍຄືເກົ່າເນາະ. ແຕ່ຜູ້ຍິງຊິອ້ວນງ່າຍເນາະ. ເອົ້າ ຕອນນີ້ເຮົາກໍເລືອກແລ້ວ ເຮົາກໍຊິໃສ່ກະຕະກ້າໄປໂຕະເຮົາເລີຍພີ່ນ້ອງ. ນີ້ມີໃຫ້ເລືອກຫຼາຍຢ່າງພີ່ນ້ອງ. ມາບາດນີ້ເຮົາກໍ ຫຼັງຈາກທີ່ເລືອກແລ້ວ ເຮົາກໍຊິໄດ້ມານັ່ງຍ່າງກິນໃນບາດນີ້. ແຕ່ບໍ່ຮູ້ວ່າຊິເບິດເທົ່າໃດ ແຕ່ວ່າເຮົາວ່າໜ້າຈະເບິດບໍ່ຫຼາຍເນາະ ເພາະວ່າມັນຮູ້ສຶກວ່າຈານໜຶ່ງຖ້ວຍໜຶ່ງນີ້ມັນປະມານ 20 ບາດ ຫຼືວ່າແລ້ວແຕ່ໄອ້ ແລ້ວແຕ່ແບບສິ່ງຂອງ ແລ້ວແຕ່ແບບວ່າວັດຖຸດິບບໍ່ເນາະ ກຸ້ງອາດຈະລາຄາຂຶ້ນແບບຊີ້ນະ ພວກເນື້ອພວກຫຍັງທຳມະດາກໍອາດຈະລາຄາທຳມະດາພີ່ນ້ອງ ເພາະວ່າເຮົາມາກິນກັບເຈົ້ານາຍມື້ນະ ເຮົາບໍ່ໄດ້ເບິ່ງລາຄາເນາະ ເຈົ້ານາຍແບບເພິ່ນຈ່າຍ ເປັນຄົນຈ່າຍເບິດເລີຍແບບຊີ້ນະ ກໍເລີຍບໍ່ຮູ້ວ່າມັນເປັນຈັ່ງໃດ ແຕ່ວ່າດຽວຖ້າເບິ່ງຕອນເຊັກບິນວ່າຊິເບິດປະມານເທົ່າໃດ. ມາພີ່ນ້ອງ ບາດນີ້ເຮົາກໍລົງມືຍ່າງເລີຍພີ່ນ້ອງເອີຍ ນີ້ ເອົາເຫັດເອົາຫຍັງລົງເລີຍ ພວກເຫັດພວກຫຍັງນີ້ຟຣີພີ່ນ້ອງເນາະ ພວກຜັກພວກຫຍັງວ່າຊິກິນຟຣີ ກິນບໍ່ຈຳກັດເລີຍວ່າຊັ້ນນະ ແຕ່ພວກເນື້ອພວກຫຍັງ ເຂົາເຈົ້າກໍຊິຄິດຕາມຈຳນວນເຮົາກິນຫັ້ນແຫຼະ. ດີເລີຍພີ່ນ້ອງ ຮ້ານນີ້ເນາະ ແນະນຳເລີຍສຳລັບຄົນທີ່ແບບວ່າຢາກກິນໝູກະທະ ແບບຢາກກິນໜ້ອຍໆ ຢາກກິນຫຼາຍໆຢ່າງວ່າຊີ້ນະ ແບບວ່າມານັ່ງກິນຄົນດຽວກໍໄດ້ແບບຊີ້ນະ ປະມານນັ້ນແຫຼະພີ່ນ້ອງເນາະ. ດຽວເຮົາກໍຊິຍ່າງຊິຫຍັງບາດນີ້ເນາະ ຂອງແຊບກໍແລ້ວແຕ່ຜູ້ມັກເດີພີ່ນ້ອງ ຜູ້ໃດບໍ່ມັກມັນກໍບໍ່ແຊບເນາະ ແຕ່ວ່າເຮົາເຊື່ອວ່າຫຼາຍໆຄົນ ຄຳເວົ້າເລື່ອງໝູກະທະນີ້ ເຮົາວ່າຫຼາຍໆຄົນກໍຄົງບໍ່ປະຕິເສດເດ້ພີ່ນ້ອງ ເຮົາກໍຄົນໜຶ່ງໄດ໋ ມັກກິນ ແຕ່ວ່າບໍ່ໄດ້ກິນບ່ອຍໆ ນານໆຊິມາກິນທີແບບຊີ້ນະ ແລ້ວກໍມື້ນີ້ກໍນາງກໍຢາກກິນ ເຮົາກໍເລີຍພາມາກິນແບບຊີ້ນະ ເພາະວ່ານານໆຊິໄດ້ກິນແບບຊີ້ ນາງບອກວ່າບໍ່ໄດ້ກິນນານແລ້ວ 4-5 ປີແລ້ວ ເພາະວ່າໝູກະທະຢູ່ລາວກັບຢູ່ໄທມັນຕ່າງກັນເດ້ພີ່ນ້ອງ ຢູ່ໄທມັນມີຫຼາຍຢ່າງໃຫ້ເລືອກ ຄືເຮົາກະບໍ່ຄ່ອຍໄດ້ກິນໝູກະທະຢູ່ບ້ານນອກອະເນາະ ເຮົາບໍ່ໄດ້ຢູ່ໃນເມືອງແບບຊີ້ນະ ຖາມວ່າມີບໍ່ ແຖວໃກ້ບ້ານເຮົາມັນກະມີຫັ້ນແຫຼະພີ່ນ້ອງເນາະ ມັນກະມີ ແຕ່ວ່າບໍ່ຄ່ອຍໄດ້ມານັ່ງກິນຫຍັງແບບຊີ້ດອກ ສ່ວນຫຼາຍອາຫານຢູ່ບ້ານນອກກະຊິກິນຕົ້ມກິນແກງແບບຊີ້ນະ ສ່ວນຍ່າງ ປີ້ງຍ່າງນີ້ກະບໍ່ຄ່ອຍໄດ້ກິນແບບນີ້ຫັ້ນນະ ໜ້ອຍທີ່ຈະໄດ້ກິນແບບຊີ້ນະ ນາງກໍເລີຍຄິດຮອດແບບວ່າຢາກກິນໝູກະທະແບບຊີ້ນະ ກໍເລີຍພາມາກິນພີ່ນ້ອງນີ້ ເຮົາກໍຊິຍ່າງເນື້ອຍ່າງຫຍັງພີ່ນ້ອງ ເຂົ້າຂອງທີ່ເຮົາເອົາມານີ້ ຖ້າເຮົາກິນບໍ່ເບິດກໍສາມາດທີ່ຈະຄືນໄດ້ພີ່ນ້ອງເນາະ ພວກກຸ້ງພວກຫຍັງແບບຊີ້ນະ ຄືນໄດ້ເວລາເຊັກບິນແບບຊີ້ນະເນາະ. ນາງກະຊິຍ່າງເນື້ອຍ່າງຫຍັງ ອັນນີ້ບໍ່ຮູ້ວ່າອີ່ຫຍັງດຳໆນີ້ພີ່ນ້ອງ ຢ່າຈັບມາໂລດແບບຊີ້ນະ.ຕອນນີ້ກໍຕັດພາບມາກໍເຊັກບິນເປັນທີ່ຮຽບຮ້ອຍພີ່ນ້ອງເນາະ ເບິດໄປ 300 ກວ່າບາດພີ່ນ້ອງເນາະ ກໍຖືວ່າກິນໝູກະທະທີ່ແບບວ່າຄຸ້ມທີ່ສຸດກໍວ່າໄດ້ພີ່ນ້ອງ ເພາະວ່າເນາະ ເຮົາໄປກິນໝູກະທະຫະ ເອົາຈິງໆກໍຄືຢ່າງທີ່ຫຼາຍໆຄົນຮູ້ວ່າ ເວລາເຮົາເຂົ້າຮ້ານແລ້ວ ເຂົາເຈົ້າຈະຄິດເປັນຫົວເນາະ ແຕ່ຮ້ານນີ້ຄິດເປັນແບບວ່າຈຳນວນທີ່ເຮົາກິນແບບຊີ້ນະ ກໍເລີຍເໝາະກັບແບບວ່າເມຍເຮົາພ້ອມແບບຊີ້ນະ ເພາະວ່ານາງເປັນຄົນທີ່ກິນໜ້ອຍແບບຊີ້ນະ ກໍເລີຍແບບວ່າພາມາກິນຮ້ານນີ້ພີ່ນ້ອງເນາະ ພໍດີແຫຼະແບບວ່າເຮົາກິນແລ້ວແບບຊີ້ ເຮົາກໍພາກັນເດີນທາງກັບຫ້ອງ ກະເພື່ອຮອດຫ້ອງກະຍ່ອຍພໍດີພີ່ນ້ອງເນາະ ກະປະມານນັ້ນພີ່ນ້ອງ ອີ່ມທ້ອງແລ້ວກະຊິພາກັນກັບແລ້ວບາດນີ້ເນາະ. ຄລິບນີ້ເຮົາກະຊິໄດ້ປິດຄລິບແລ້ວເນາະ ກໍຂອບຄຸນພີ່ນ້ອງຫຼາຍໆເດີ ທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ ຝາກກົດຕິດຕາມແດ່ເດີພີ່ນ້ອງ ພໍ້ກັນຄລິບໜ້າ ສະບາຍດີ ສະຫວັດດີຄັບຜົມ.